ໄອ້ຈີ ຈີ. ຜັກລາບ ບໍ່ວ່າຊິເປັນປາອີ່ຫຍັງນີ້ ໜ້າຈະແມ່ນຈຸຄອບຄົວ ແຂກມາຍາຮອດ ເຂົາເຈົ້າຈະຕ້ອນຮັບໂດຍເຫຼົ້າ ຫຼືວ່າກົກໄມ້ທີ່ໃຫຍ່ທີ່ສຸດຢູ່ໃນໝູ່ບ້ານ. ໂອ້ ຈອດປຶບ ແລ້ວພາກັນເລັ່ງຂຶ້ນແບບນັ້ນເລີຍ. ໂອ້ ຍາມຕອນເຊົ້າທຸກຄົນເອີຍ ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເອີຍ. ວິດີໂອນີ້ບ່າວເຄກະຈະໄປງານຜູກແຂນຢູ່ບ້ານຝັ່ງພຸ້ນນັ້ນແຫຼະ ກະຊິຂ້າມໄປຝັ່ງພຸ້ນແຫຼະ. ຕອນນີ້ມາຢູ່ຕອນເຊົ້າ ມາເບິ່ງຜູ້ສາວນ້ອຍອາບນ້ຳແຕ່ເຊົ້າ. ໂອ້ ອາຢອກກຣັກເນາະ ໄທບ້ານຈິງໃຈເລີຍ ອາຢອກ. ນີ້ ໃນຍາມຕອນເຊົ້າຜູ້ສາວນ້ອຍນະ ຈະລົງອາບນ້ຳແບບນີ້ເດີທຸກຄົນເອີຍນະ. ໂອ້ ແລ້ວກະເຂົາເຈົ້າຈະເປີດເພງໄວ້ແບບນີ້. ວ້າ ຜູ້ສາວເປີດເພງໄວ້. ໂທລະສັບເຈົ້າໂຕຍຄືເລີຍ. ແລ່ນທຸກຄົນເອີຍ ແລ່ນຫຼົບໜີກ້ອງອີ່ຫຍັງນະ. ບໍ່ ລາຄາເສມັນຈະອາຢອກ ອາຢອກລາຄາເສ ອະ ເບິ່ມ ຢຽບເບິ່ມແມ່ນ. ໂອ້ ທຸກຄົນເອີຍ ເຂົາເຈົ້າໜ້າຈະ ປົກກະຕິຜູ້ສາວໜ້າຈະລົງອາບນ້ຳແຕ່ເຊົ້າແບບນີ້ເດ້. 2,500,000 ເລີຍ. ໂອ້ ເອົາ ເຂົາເຈົ້າກະໜ້າຈະຂ້າມເຮືອຂ້າມຫຍັງຢູ່ຈຸດນີ້ແຫຼະນະ ໃນຍາມຕອນເຊົ້າ ມັນເປັນຂົນສົ່ງຂ້າມຝັ່ງເດ້. ໜ້າຈະຂ້າມຝັ່ງຂ້າມຫຍັງນີ້ ເຫັນບໍ່? ໜ້າຈະມີລົດໃຫຍ່ລົດນ້ອຍ ໜ້າຈະຂ້າມໄປເບິດແບບນີ້. ໄອ້ຈີ ຈີ. ໄວ້ ຍົກເບນຢູ່ ຍົກເບນຢູ່. ປ່ອຍແສງຍິງໄວ້ ປ່ອຍແສງຍິງໄວ້ ເຈັບເບນ ຢຸດເລີຍ ຢຸດເລີຍ. ໄວໄດ້ ໄວໄດ້. ຕອນນີ້ກໍໜ້າຈະຮອດຝັ່ງນີ້ແລ້ວ ແລ້ວເຂົາເຈົ້າກຳລັງປ່ຽນລົດປ່ຽນຫຍັງນະ ລົດໃຫຍ່ທຸກຄົນເລີຍ 15 ຫຼືວ່າບິກໄບ ຝັ່ງໄທເອີ້ນວ່າບິກໄບນະ ສະເລອາເຢິງເດ້ ຝັ່ງໄທເອີ້ນວ່າບິກໄບ ໄປມາຍາກຫຼາຍທຸກຄົນນະ. ເອົາ ຕອນນີ້ບ່າວເຄກໍໜ້າຈະຂຶ້ນເດ້. ລົດອັນໃດເອີຍ. ໃນທີ່ສຸດກໍໜ້າຈະຮອດຝັ່ງນີ້ແລ້ວທຸກຄົນເອີຍ. ນີ້ ທີ່ເຮົາໄປຫຼາຍຄົນກໍຄືໄປງານຜູກແຂນຢູ່ບ້ານເຂົາເຈົ້ານີ້ນະ ເຂົາເຈົ້າ ມາບອກມາເຊີນວານນີ້ໃຫ້ໄປງານຜູກແຂນ ກໍເລີຍໄປ ໄປທາງໝູ່ບ້ານນະ ເພາະວ່າຢູ່ຝັ່ງນີ້ກໍໜ້າຈະແມ່ນຊ້ຳໝູ່ບ້ານດຽວກັນທຸກຄົນເອີຍ. ອັນນີ້ຄືລົດມໍເຕີໄຊເຂົາເຈົ້າໄປຕະຫຼາດຕະຫຼີນີ້ແຫຼະ. ເອົາ ໜ້າຈະແມ່ນໝູ່ບ້ານເຂົາເຈົ້າ. ອັນນີ້ຄືໝູ່ບ້ານຝັ່ງນີ້ທຸກຄົນເອີຍ. ເອົາ ນີ້ຄືໜ້າຈະແມ່ນແຫຼ່ງງົວແຫຼ່ງຄວາຍເຂົາເຈົ້ານະ. ໂອ້ ຕະເລຍຍາວນີ້ ບືດທາງ ດິລທາງ. ໂອ້ ຄວາຍລຸ້ນນີ້ມັນໜ້າຈະແມ່ນຄວາຍລຸ້ນໃຫຍ່ເດ້. ເຫັນບໍ່? ໜ້າຈະໃຫຍ່ໆແບບນີ້ເລີຍ. ເອົາ ຕອນນີ້ບ່າວເຄກະຊິຍ່າງເຂົ້າໄປຈຸດນັ້ນ ມັນໜ້າຈະແມ່ນເຮືອນທີ່ຜູກແຂນ ໜ້າຈະແມ່ນພຸ້ນແຫຼະ ຢູ່ພຸ້ນແຫຼະ. ໝູ່ບ້ານຍາມນີ້ກະໜ້າຈະແມ່ນໝູ່ບ້ານສີຂຽວ ມັນຈະມີຫຍ້າອອກແບບນີ້ຂຽວໆເລີຍ. ໂອ້ ອັນນີ້ໜ້າຈະແມ່ນດອກໄມ້ເດ້ ດອກໄມ້ເຂົາເຈົ້າເຮັດແຕ່ງຂັນຫອກຂັນຫາ ໜ້າຈະແມ່ນເອົາໂຕນີ້ແຫຼະ. ນີ້ ໜ້າຈະແມ່ນເຮືອນຫຼັງນີ້ເລີຍ ທີ່ເຈົ້າໄດ້ຜູກແຂນອີ່ຫຍັງນະ ທຸກຄົນນະ. ແຕ່ວ່າຍັງບໍ່ຮູ້ວ່າງານຜູກແຂນນະຈະງານແບບໃດ ແຕ່ວ່າມັນໜ້າຈະແມ່ນເຮືອນຫຼັງນີ້ແຫຼະ ເພາະວ່າເຮົາຈະເຫັນເຂົາເຈົ້າກາງເຕັນແບບນີ້ເລີຍ ກໍຖືວ່າກາງເຕັນເປັນໃຫ້ຄົນທີ່ມາຜູກແຂນແລ້ວມານັ່ງໂຕະນັ່ງປັກອີ່ຫຍັງນະ ປະມານນີ້ແຫຼະ. ແຕ່ວ່າມັນໜ້າຈະແມ່ນເຂົາເຈົ້າຈະຕ້ອນຮັບດ້ວຍອາຫານນີ້ແຫຼະທຸກຄົນເອີຍ ຕ້ອນຮັບດ້ວຍອາຫານກິນທານຫຍັງນະ ໜ້າຈະແມ່ນຈຸດນີ້ເລີຍນະ. ຕອນນີ້ບ່າວເຄກຳລັງຍ່າງເຂົ້າບ່ອນຈຸດນັ້ນເລີຍ. ເຈົ້າ ໄປທາງໄປວິໄລ. ໂອ້ ທາງໄປເນາະ ສັດກິນຢາສະອອນຕະ ວ່າສອງພະເຍົາ. ຮະ ສອງພະເຍົາ. ຢູ່ ເພາະອັນນະ ຢູ່ຫວາ ຈຸດໃນດຽວກັນໂຕ ຕາບອດບອດລະ ແລ້ວຢາເບິ່ງລະ. ໂອ້ ກະໄດ້ ໃຫ້ໂຕນໄປກີ້ ໃຫ້ຊອກອອນເດີ ໃຫ້ຊອກອອນເດີ ຊາວໄປວຽນນີ້ ຖືວ່າໃຫ້ແບບບໍ່ຊ່ວຍແມ່ນແລ້ວນີ້. ຢູ່ທາງພຸ້ນມັນໜ້າຈະແມ່ນບ່ອນເຂົາເຈົ້າແຕ່ງຢູ່ຄົວກິນເດ້ ແຕ່ວ່າຍັງບໍ່ທັນໄດ້ຮູ້ວ່າເຂົາເຈົ້ານັ້ນໜ້າຈະກິນອາຫານຫຍັງທຸກຄົນເອີຍ ໜ້າຈະແມ່ນຢູ່ຈຸດນັ້ນແຫຼະ ບ່ອນທີ່ມີຄົນຫຼາຍນັ້ນແຫຼະ. ໜ້າຈະແມ່ນເຂົາເຈົ້າໜ້າຈະຂຶ້ນເທິງເຮືອນນັ້ນແຫຼະ ເຂົາເຈົ້າໄປ ອັນນີ້ກະສຳລັບງານຜູກແຂນກະໜ້າຈະແມ່ນຄືງານດອງຄືກັນນະ ມັນຈະເໝືອນໆກັນກັບງານດອງງານຫຍັງທຸກຄົນເອີຍ ເອົາ ຊົນລະວົນກັນແຫຼະຕອນນີ້ ແຕ່ວ່າຜູກແຂນນັ້ນໜ້າຈະແມ່ນ 7-8 ໂມງ ມັນໜ້າຈະແມ່ນ 7-8 ໂມງພຸ້ນແຫຼະ. ອັນນີ້ແມ່ນບ່ອນເຂົາເຈົ້າຄົວອາຫານເດ້ ຫຼືວ່າບ່ອນເຂົາເຈົ້າແຕ່ງຢູ່ຄົວກິນເດ້ທຸກຄົນເດ້. ໜ້າຈະຜັກລາບ ບໍ່ວ່າຊິເປັນປາອີ່ຫຍັງແຫຼະ ໜ້າຈະແມ່ນຈຸຄອບຄົວ. ອ້າວ ໄດ ຕາກ້າບໍ່ກັບປານິນ? ຈະຖ່າຍຄືກັນເລີຍ. ແລະ ທາງພຸ້ນກະແຂກມາຍາຮອດ ເຂົາເຈົ້າຈະຕ້ອນຮັບໂດຍເຫຼົ້າ ວ່າຊິເປັນເຫຼົ້າປ໋ອງເຫຼົ້າຫຍັງເດ້ ອາດຈະຕ້ອນຮັບແບບນັ້ນເລີຍ. ໂອ້ ອັນນີ້ແມ່ນເຂົາເຈົ້າໄດ້ຕົ້ມແກງ ເຂົາເຈົ້າໜ້າຈະຕົ້ມໃສ່ໝໍ້ແບບນັ້ນເດ້ ສຳລັບແກງອາຫານແກງຫຍັງເດ້ທຸກຄົນ. ບາງຄົນມັກປີ້ງກໍໜ້າຈະກິນປີ້ງອີ່ຫຍັງ. ອັນນີ້ຄືໜ້າຈະແມ່ນສວນແຄມບ້ານ ຫຼືວ່າແຄມເຮືອນ ໜ້າຈະແມ່ນສວນເຂົາເຈົ້ານັ້ນແຫຼະ ເຫັນບໍ່? ບາງຫຼັງກໍຈະ ໜ້າຈະມີເຮືອນຫຼັງໃຫຍ່ຫຼັງກໍອີ່ຫຍັງເດ້ ນີ້. ອັນນີ້ເຂົາເຈົ້າຈະປູກ ບໍ່ແມ່ນໝາກເດືອຍ ໝາກສາລີອີ່ຫຍັງນີ້ ໜ້າຈະແມ່ນໝາກສາລີເດ້ ເຂົາເຈົ້າຈະປູກແຖວນີ້ທຸກຄົນເອີຍ. ໂອ້ ຮົ່ມເຢັນດີ ຕາລາງເລົ້າເຂົ້າເຂົາເຈົ້ານີ້ນະ ນີ້ ເຫັນບໍ່ ເຂົາເຈົ້າເຮັດຕຽງນອນແບບນັ້ນ. ແລະ ທາງພຸ້ນກໍໜ້າຈະຊົນລະວົນ ຄົນກໍກຳລັງເລີ່ມກັນເຂົ້າມາ ຕອນນີ້ກໍໜ້າຈະ 6 ໂມງ 6 ໂມງກັບ 7 ໂມງແລ້ວ. ການພະນັນ ບໍ່ວ່າຊິໄປຫຼິ້ນໄພ້ຫຼິ້ນຫຍັງໄດ້ນີ້ນະ ລົງເງິນລົງຄຳໄດ້ເພື່ອຊິໄດ້. ໂອ້ ຜູ້ສາວ ຜູ້ສາວຄົນທີ່ຈະຕັກນ້ຳນະ ຕັກນ້ຳຕຳເຂົ້າ ແລ້ວພາກັນແຕ່ງກິນອາຫອກອາຫານອີ່ຫຍັງ ໜ້າຈະແມ່ນຈຸດນັ້ນແຫຼະ. ໂອ້ ອັນນີ້ກໍໜ້າຈະແມ່ນເລົ້າເຂົ້າເດ້ ເລົ້າເຂົ້າຂອງເຂົາເຈົ້າທຸກຄົນເດ້ ແຕ່ວ່າມັນຍັງເປັນເລົ້າເຂົ້າທີ່ດັ້ງເດີມສຸດໆເລີຍເດ້. ຫຼາຍໝູ່ບ້ານຈະບໍ່ຄ່ອຍໄດ້ເຫັນເລົ້າເຂົ້າເຂົາເຈົ້າເຮັດແບບນີ້ ຕ້ອງໄດ້ ບໍ່ໄດ້ໃສ່ຕະປູເລີຍທັງເບິດເລີຍ ແຕ່ວ່າຫຼັງຄາເຂົາເຈົ້າມຸງສັງກະສີ ມັນໜ້າຈະແມ່ນເຂົາເຈົ້າໄດ້ປ່ຽນນະ ມັນໜ້າຈະແມ່ນໄດ້ປ່ຽນເດ້ ປົກກະຕິແລ້ວເຂົາເຈົ້າບໍ່ໄດ້ມຸງສັງກະສີດອກ ໜ້າຈະແມ່ນມຸງພວກຫຍ້າຄອກຫຍ້າຄາອີ່ຫຍັງປະມານນັ້ນແຫຼະ. ລົດໄຖເຂົາເຈົ້າໄປວຽກງານເດ້ຕອນເຊົ້ານີ້ ອອກໄຮ່ອອກນາອີ່ຫຍັງແຫຼະ. ຍ່າງເຂົ້າໄປຮ້ານຄ້າເດ້ ນີ້ຄືຮ້ານຄ້າ. ຮ້ານຄ້າທີ່ໃຫຍ່ທີ່ສຸດຢູ່ໃນໝູ່ບ້ານເລີຍ. ສ້າງ ປ່ຽນຢາງປ່ຽນຫຍັງວະນີ້ ມັນເອົາມາເລະເລື້ອຍ 40 50. ໂອ້ ອໍ ນ້ອງຊາຍເພິ່ນໄດ້ມ້າງຕີນລົດຕີນຫຍັງເລີຍນີ້. ນີ້ເປັນແຫຼ່ງງົວແຫຼ່ງຄວາຍຂອງເຂົາເຈົ້າ ຕອນນີ້ຍັງບໍ່ທັນໄດ້ຮອດໂມງຮອດເວລາທຸກຄົນເອີຍ ຫາກະ 7 ໂມງ. ຕອນນີ້ບ່າວເຄກະໄປງານຜູກແຂນ ແຕ່ວ່າຕອນນີ້ເຂົາເຈົ້າກໍຍັງບໍ່ທັນໄດ້ຜູກແຂນຕອນນີ້ນະ. ພາທຸກຄົນໄປເລາະໄປທ່ຽວເລີຍຕອນນີ້ ກາງໝູ່ບ້ານເລີຍນະ. ນີ້ຄືຈຸດໃຈກາງຂອງໝູ່ບ້ານ ຈຸດອັນນັ້ນຄືເປັນຮ້ານຄ້າທີ່ໃຫຍ່ທີ່ສຸດ ຫຼືວ່າຝັ່ງໄທເອີ້ນວ່າຮ້ານຄ້າຂາຍຂອງຊຳຢູ່ໃນໝູ່ບ້ານເລີຍ. ນີ້ໜ້າຈະແມ່ນໜໍ່ໄມ້ເດ້ ຢູ່ເຂດນີ້ກະເຂົາເຈົ້າກະເຮັດໜໍ່ໄມ້ໄດ້ທຸກຄົນເລີຍນີ້. ເຂົາເຈົ້າຫາກະລົງຕາກໄດ້ນີ້ນະ ມັນຍັງດິບ ຍັງປຽກຢູ່. ນີ້ໆ ເລີ່ມແລ້ວ ເລີ່ມແລ້ວ ຄົນທຸກຄົນເອີຍ ເລີ່ມຊົນລະວົນແລ້ວ ຊົນລະວົນ ຫຼືວ່າຫຼັ່ງໄຫຼກັນເຂົ້າມານະ. ອ້າວ ໜ້າຈະແມ່ນຢູ່ຈຸດນັ້ນເລີຍ ບາງຄົນກໍໜ້າຈະຫຼິ້ນພົງຫຼິ້ນໄພ້ຫັ້ນແຫຼະນະ ງານນີ້ກໍມີການຫຼິ້ນໄພ້. ເອີ ເອົາ ເອົາ ເອົາ. ກອງຟືນຢູ່ເຂດນີ້ນະ ເຂົາເຈົ້າເອົາ ອັນນີ້ປາຍໄມ້ວິກໄດ້ນີ້ເດ້ ລຳມັນແລ້ວເຂົາເຈົ້າຂາຍ ລຳຕົ້ນມັນແລ້ວເຂົາເຈົ້າຕັດເປັນເອົາມາຂາຍ. ອັນນີ້ຍັງເຫຼືອແຕ່ປາຍໆມັນນີ້ ເຂົາເຈົ້າເອົາມາເຮັດຟືນ ເອົາໄວ້ແຕ່ງຢູ່ຄົວກິນນະ. ແມ່ນເດ້ຕົວນີ້ນະ. ນີ້ເປັນຕົ້ນໄມ້ ຫຼືວ່າກົກໄມ້ທີ່ໃຫຍ່ທີ່ສຸດຢູ່ໃນໝູ່ບ້ານທຸກຄົນເອີຍ. ນີ້ຄືກົກໝາກມ່ວງ ໜ້າຈະແມ່ນໝາກມ່ວງອີ່ຫຍັງນີ້ ໃຫຍ່ສຸດເລີຍ ເກືອບ ມັນເປັນກະປູດອີ່ຫຍັງນີ້ນະ ເຫັນບໍ່? ເປັນກະປູດເປັນຫຍັງນີ້ ເກືອບເປັນ 2 ແມັດຄູນ 2 ແມັດເລີຍຢູ່ນີ້. ມັນມີຮາກມີຫຍັງເດ້ ມັນມີສອງກົກ ແລ້ວກໍມີກົກຕົວນັ້ນແດ່. ໂອ້ ມັນໜ້າຈະແມ່ນຕົວນີ້ກໍກົກໃຫຍ່ສຸດເດ້ ນີ້ ເຫັນບໍ່? ປາດ ນີ້ກໍກົກໃຫຍ່ສຸດເລີຍ 2 ແມັດຄູນ 2 ແມັດ. ແຕ່ວ່າກົກໝາກມ່ວງບໍ່ແມ່ນໝາກອີ່ຫຍັງດອກ ເປັນໝາກມ່ວງປ່າແຕ່ເກົ່າ ແຕ່ວ່າເຂົາເຈົ້າໜ້າຈະອະນຸລັກຮັກສາ ປູກມາລ້ຽງມາຮັກສາໄວ້ ມັນກໍເລີຍໃຫຍ່ເດ້ທຸກຄົນເອີຍ. ຕັ້ງແຕ່ເຂົາເຈົ້າມາຢູ່ນີ້ ຫຼືວ່າເຂົາເຈົ້າມາຕັ້ງໝູ່ບ້ານຢູ່ໃນນີ້ນະ ກໍຖືວ່າຈັກເທົ່າໃດປີທຸກຄົນນະ ເປັນ 100 200 ກວ່າປີເດ້ ເປັນໝູ່ບ້ານດັ້ງເດີມນີ້ນະ. ເອົາ ທາງພຸ້ນກະຊົນລະວົນກັນເດ້ ແຕ່ງຢູ່ຄົວກິນ ຕ້ອນຮັບຄົນທີ່ມາງານຜູກແຂນອີ່ຫຍັງແຫຼະ. ນີ້ກະສັດລ້ຽງ ວ່າຊິເປັນແບ້ ຫຼືວ່າໂຕແພະ ຢູ່ຝັ່ງໄທເອີ້ນວ່າແພະນີ້. ມັນໜ້າຈະແມ່ນແບບນີ້ເລີຍນະ ຍັງບໍ່ທັນຮອດເວລາຄືກັນ. ແຕ່ວ່າຢູ່ເຂດນີ້ນະ ບາງທີເຂົາເຈົ້າໜ້າຈະລ້ຽງເລີຍ ຕາມທີ່ບ່າວເຄໄດ້ຍິນນະ ເຂົາເຈົ້າຈະລ້ຽງ ເພາະວ່າຖ້າວ່າປ່ອຍມັນຊິໄປກິນເຂົ້າໄຮ່ເຂົາເຈົ້າ. ໂຕແພະນີ້ ຖ້າວ່າມັນກິນກະມັນກິນເບິດເລີຍ ມັນກິນຈ້ຳສຸດເລີຍນະ. ກຳລັງຕາກໜໍ່ມົງໜໍ່ໄມ້ແມ່ເຖົ້າເພິ່ນ ພຸ້ນ ໜ້າຈະທາງພຸ້ນດອກ ໃກ້ໆໃນເຮືອນເຂົາເຈົ້າ. ເອົາເລີຍທຸກຄົນເນາະ ໃນຊ່ວງຫຼັງໆກະໜ້າຈະມີງານແຕ່ງຢູ່ໃນວິດີໂອ ໂອເຄ ໜ້າຈະມີເຮືອນຫຼັງນີ້ແຫຼະທີ່ມີງານຕົງງານແຕ່ງອີ່ຫຍັງ. ຕອນນີ້ບ່າວເຄຢູ່ຈຸດນີ້ແຫຼະ ນີ້ ເຂົາເຈົ້າກຳລັງຊົນລະວົນກັນເສີບອາຫານ ຕັກອາຫານອີ່ຫຍັງເດ້ ໄປເສີບຄົນທີ່ມາງານຜູກແຂນນັ້ນແຫຼະ. ເທິງເຮືອນໜ້າຈະແມ່ນເຂົາເຈົ້າໄດ້ຜູກແຂນ ທຸກຄົນໄດ້ຢູ່ເຂດນີ້ນະ. ຫຼັງຈາກທີ່ຜູກແຂນແລ້ວໆ ເຂົາເຈົ້າກໍຈະໃຫ້ຄົນທີ່ມາຜູກແຂນນະລົງມາກິນເຂົ້າ. ອັນນີ້ຄືຈຸພໍ່ຄົວ ຫຼືວ່າຈຸທີ່ແຕ່ງຢູ່ຄົວກິນ ຄົວອາຫານອີ່ຫຍັງ ໜ້າຈະແມ່ນຈຸດນີ້ເລີຍ. ຄືຢູ່ໃສເດ້? ເຈົ້າເຮັດບາເກັດ ພໍດີສະຫຼາດເລີຍ ເຂົາບາເກັດສະຫຼາດເລີຍ. Kalau temoy telik kai kaca ca je, na kaca doi, to na ca doi de, sai je. Sai te kan juah bini doi, 10 ໂມງne te ca doi. 10 ໂມງ 11 ໂມງne. Ca bodok, on ca ta, on temoy ca ta. Ca bini doi. ປ້ານະ ເຂົາເຈົ້າເຮັດລາບເບິດເລີຍ. ລົງນ້ອງລົງ. ເຂົ້ານະ ເຂົາເຈົ້າເອົາມາໃສ່ຖົງຢາງແບບນັ້ນ. ເມື່ອຈາຣິງ ຫຼື ແຕ່ນວມມາຈາຕ້ອງກັນພັກເລີຍຈ້າ ມານຳເລີຍບໍ່ເມື່ອຍ 3 ໂລ ເຍະເລີຍ. ງານຜູກແຂນຢູ່ທີ່ໝູ່ບ້ານຊົນນະບົດ ສປປ ລາວ ກະຢ່າງທີ່ທຸກຄົນໄດ້ເຫັນເລີຍນະ. ຍາມຕອນເຊົ້າເຂົາເຈົ້າກະຊົນລະວົນກັນໄປມານີ້ແຫຼະ ແລ້ວກະພາກັນກິນເຂົ້າກິນນ້ຳອີ່ຫຍັງຢ່າງທີ່ເຫັນນີ້ເລີຍ. ຕອນນີ້ບ່າວເຄກໍໄດ້ຫຍັບອອກຈາກຈຸດນັ້ນແລ້ວທຸກຄົນເອີຍ. ໜ້າຈະແມ່ນເຮືອນຢູ່ພຸ້ນເລີຍ ເຂົາເຈົ້າຜູກແຂນ ພຸ້ນ ນີ້ ໝູ່ບ້ານເຂົາເຈົ້າກໍຢູ່ຕິດກັບຊາຍທາງນະ. ນີ້ກໍແມ່ນເຮືອນແຫຼະແຕ່ເກົ່າ. ອັນນີ້ແມ່ນທາງອອກເມືອງອອກຫຍັງ ໜ້າຈະແມ່ນຈຸດນີ້ແຫຼະ. ນີ້ບ່ອນແບ່ງສາຍໄຟ ໜ້າຈະແບ່ງໄປໝູ່ບ້ານຟາກນັ້ນ ຫຼືວ່າແບ່ງໄປໝູ່ບ້ານບ່າວເຄທຸກຄົນເອີຍ. ແຕ່ວ່າໝູ່ບ້ານບ່າວເຄນະຍັງບໍ່ທັນໄດ້ໃຊ້ ຫາເຂົາເຈົ້າດຶງສາຍຟົງສາຍໄຟອີ່ຫຍັງນະ. ນີ້ໜ້າຈະແມ່ນແບ່ງກັນຢູ່ນີ້ເລີຍ. ນີ້ເຮືອນຊານເຂົາເຈົ້າຈະຢູ່ຫ່າງກັນເດ້ ຫ່າງກັນກະເປັນ 40-50 ແມັດນັ້ນແຫຼະ. ນີ້ ອັນນີ້ມັນໜ້າຈະແມ່ນເຮືອນ ແລ້ວກະເຮືອນທີ່ເຂົາເຈົ້າກຳລັງເຮັດກຳລັງສ້າງ ກຳລັງເຮັດກຳລັງສ້າງອີ່ຫຍັງໄດ໋ນີ້. ເອົາ ແລະທາງບ້ານລະເຂົາເຈົ້າໜ້າຈະເຮັດຮົ້ວແບບນີ້ເລີຍ. ທາງພຸ້ນມັນໜ້າຈະແມ່ນ ເຂົາເຈົ້າກະໜ້າຈະຊົນລະວົນແຫຼະ ກັບການຜູກແຂນຜູກຫຍັງ. ຕອນນີ້ບ່າວເຄມາຢູ່ຈຸດນີ້ແຫຼະ. ພຸ້ນ ອັນນີ້ຄືທາງລົງໄປລົງມາ ຍາມນີ້ກໍໜ້າຈະສະດວກສະບາຍໄດ້ກັບທາງຕົວນີ້. ຖ້າວ່າຊ່ວງລະດູຝົນແລ້ວເລີຍທຸກຄົນເອີຍ ລົດຈະໄປມາກໍຍາກ ມັນຈະມື່ນຈະຫຍັງນະ ແຖວນີ້. ເຫັນບໍ່ນີ້ ແຫຼ່ງງົວເຂົາເຈົ້າ ເຂົາເຈົ້າໜ້າຈະເຮັດຄອກແບບນີ້ສະບາຍເລີຍນີ້ ເຮັດຄອກໄວ້ ປ້ອງກັນບໍ່ໃຫ້ສັດໂຕອື່ນມາເຂົ້າ ມີແຕ່ງົວໂຕດຽວ. ໝູ່ບ້ານເຂົາເຈົ້ານີ້ກໍມີໂຕງົວຄືກັນ. ຄືວ່າຫັ້ນລະທຸກຄົນເອີຍ ບ່າວເຄມາງານຜູກແຂນ ແຕ່ວ່າບໍ່ຄ່ອຍກິນເຫຼົ້າກິນເບຍ ກໍເລີຍຫຍັບອອກຈາກງານຜູກແຂນ. ຄືຕອນນີ້ຢູ່ພຸ້ນນະ ເຂົາເຈົ້າກຳລັງກິນເຫຼົ້າກິນເບຍ ກິນເຫຼົ້າເມົາສຸລາອີ່ຫຍັງ ບ່າວເຄບໍ່ຄ່ອຍໄດ້ກິນ ກໍເລີຍຫຍັບອອກຈາກຈຸດນັ້ນ. ນີ້ຮອດໂມງຮອດເວລາແລ້ວເດ້. ໂອ້ ນີ້ຄືກົກໝາກຕອງເລີຍນີ້ ໜ້າຈະແມ່ນກົກໝາກຕອງເລີຍ. ໝົດແລ້ວ ເຂົາເຈົ້າກິນນະ. ຮອດໂມງຮອດເວລາ ເຂົາເຈົ້າກໍໜ້າຈະພາກັນເອົາກະໂຫຼງ ເອົາກະໂຫຼງມາໃສ່ເລີຍນີ້ ເຫັນບໍ່? ມີທັງງົວ ມີທັງຄວາຍ ນີ້ໜ້າຈະແມ່ນງົວ. ເຂົາເຈົ້າເລີ່ມມາໃສ່ກະໂຫຼງ ກະໂຫຼງງົວ ເຫັນບໍ່? ແລ້ວກະຮອດໂມງ ຕອນນີ້ກໍໜ້າຈະ 9 ໂມງ 8 ໂມງກັບ 32 ນາທີ. ປົກກະຕິ 9 ໂມງ 10 ໂມງຫັ້ນແຫຼະ. ໂອ້ ງົວເຂົາເຈົ້າ ໂອ້ ນະ ໂອ້ ງົວເຂົາເຈົ້າ ມັນໜ້າຈະແມ່ນເຈົ້າດຽວເດ້ນີ້ ຫຼາຍເຕີບຢູ່. ຕົວຄວາຍກໍເຂົາເຈົ້າໜ້າຈະແກ່ກ້ອນແບບນີ້ເລີຍ ອ້ອມຮົ້ວອ້ອມຫຍັງແບບນີ້ສະບາຍເດ້ນະ ໂດຍທີ່ບໍ່ຕ້ອງໄດ້ເປື້ອນ. ແຕ່ວ່າຂີ້ງົວນະເປັນຝຸ່ນທີ່ຂອງແທ້ ເປັນຝຸ່ນທີ່ງາມ. ອັນນີ້ຄືຟືນ ເປັນຟືນໄມ້ວິກ ປາຍໄມ້ວິກນັ້ນແຫຼະ. ລຳມັນ ຕົ້ນມັນ ເຂົາເຈົ້າຕັດມາຂາຍ ຕັດມາຂາຍທຸກຄົນເອີຍ. ປາຍມັນລະເຂົາເຈົ້າມາເຮັດຟືນ ມາໃຊ້ງານເພື່ອເປັນຜົນປະໂຫຍດຄືກັນຫັ້ນເດ້ ໂດຍທີ່ບໍ່ຕ້ອງໄດ້ປະໄດ້ຖິ້ມ ມາໃຊ້ງານເປັນຜົນປະໂຫຍດຄືເກົ່າສຳລັບປາຍນີ້ນະ. ບ້ານປ່າທຸກຄົນເອີຍ ບ້ານປ່າໃນລາວ. ເອົາ. ໝູ່ບ້ານເຂົາເຈົ້ານີ້ ຫຼືວ່າເຮືອນເຂົາເຈົ້ານີ້ນະ ຈະຢູ່ຕິດກັບແຄມເຊ ຫຼືວ່າຢູ່ຕິດກັບຕາຝັ່ງເຊເລີຍນະ. ຖ້າວ່ານ້ຳຂຶ້ນແລ້ວ ໂອ້ ມັນເປັນສີຢ້ານໆໜ້ອຍໜຶ່ງເດ້ ແຕ່ວ່າຊ່ວງນີ້ບໍ່ຄ່ອຍຈະຢ້ານປານໃດ. ນີ້ລະ ບ່າວເຄກໍໄດ້ທ່ຽວໃຫ້ທຸກຄົນໄດ້ເບິ່ງນະ. ນີ້ ທາງພຸ້ນກໍໜ້າຈະແມ່ນ ມັນເປັນຮົ່ມເຢັນດີເດ້ ແຫຼ່ງຄວາຍເຂົາເຈົ້າ. ກຳລັງຍ່າງລົງໄປທີ່ເຊບາດນີ້ ແລ້ວກຳລັງຊິຂ້າມໄປພຸ້ນແຫຼະ. ຖ້າວ່າມີເຮືອກໍຊິຂ້າມໄປ ຖ້າວ່າບໍ່ມີເຮືອກໍເຮົາຕ້ອງຖ້າເຮືອຢູ່ນີ້. ຂ້າມໄປມາຍາກໝູ່ບ້ານນີ້ທຸກຄົນເອີຍ ຂ້າມໄປມາຍາກ. ມັນບໍ່ຄ່ອຍຈະມີຄົນເອົາຂ້າມໃຫ້ ເຮົາກໍຕ້ອງຖ້າດົນເພື່ອຊິໄດ້ຄົນມາຂ້າມ. ມາແລ້ວ ເຮືອໜ້າຈະມາແລ້ວ. ນີ້ຄົນຖ້າເຕັມຢູ່ ລົດຂ້າມໄປມາກໍຍາກ ທາງລົງກໍຍາກ ໂອ້ ຊົນລະວົນຢູ່. ທຸກຄົນເອີຍ ຕອນນີ້ບ່າວເຄກໍໜ້າຈະກັບຈາກງານແຕ່ງ ອອກຈາກຈຸດບ່ອນ ເອົ້າ ບໍ່ແມ່ນດອກ ຕອນນີ້ບ່າວເຄກໍໄດ້ອອກຈາກຈຸດບ່ອນງານຜູກແຂນ ກະຢ່າງທີ່ທຸກຄົນໄດ້ເຫັນນະ ງານຜູກແຂນຢູ່ເຂດນີ້ກໍໜ້າຈະຊົນລະວົນ ເພາະວ່າເຂົາເຈົ້າຜູກແຂນກໍບໍ່ໄດ້ມີອີ່ຫຍັງເດ້ ມີແຕ່ມັດແຂນອີ່ຫຍັງ. ບ່າວເຄກໍໄປງານຜູກແຂນຄືກັນ ໄດ້ໃຫ້ເງິນເຂົາເຈົ້າມື້ກີ້ 100,000 ກີບ ກໍເລີຍຊ່ວງຂຶ້ນເຮືອນກໍເລີຍບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງ. ອໍ ຈູແຕ່ປໍເຈາະ ຈູແຕ່ແຫຼະ ປໍເຈາະ ຈູແຕ່ເມືອງ ປໍເມືອງ. ໂວ້ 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 ໂວ້. ຄົນຂຶ້ນແລ້ວເຂົາເຈົ້າກໍພາກັນຕິດແລ້ວ ເຫັນບໍ່? ມັນບໍ່ໄດ້ຢ້ານເດ້ທຸກຄົນ. ເອົາ ນີ້ເຂົາເຈົ້ານີ້ມາແຕ່ ເດີ ປະເຈອາກາ ໂອ້ ໄປແຫຼະ ເດີ ໄປໄດ້ ມາແຕ່ເມືອງ ໄປຫາຊື້ກົງຊື້ໄກ່ຫັ້ນແຫຼະ ຢາກລ້ຽງ. ໂອ້ ຂ້າມໄປກໍປະມານ 3 ນາທີ ໜ້າຈະຮອດຝັ່ງພຸ້ນ. ຂ້າມໄປຂ້າມມາລວມໆກໍປະມານ 10 ນາທີນັ້ນແຫຼະນະ. ໂອ້ ນ້ຳແຫ້ງເຕັມເລີຍແຖວນັ້ນນະ. ຈອດປຶບ ແລ້ວພາກັນເລັ່ງຂຶ້ນແບບນັ້ນເລີຍ. ໂອ້ ວິນເນີ ວິນເນີ ແຖວນີ້ນິຍົມກັນໃຊ້ວິນເນີ. ເອົາໄປ ຖ້າວ່າຝົນຕົກກະ ອັນນີ້ມັນຈະສະບາຍໄດ໋ ເພາະວ່າດິນຊາຍນະມັນລົງແລ້ວມັນແໜ້ນທຸກຄົນເອີຍ. ແຕ່ວ່າຢູ່ພຸ້ນນະມັນໜ້າຈະມື່ນ ພຸ້ນມັນໜ້າຈະແມ່ນດິນແຂງ ກໍເລີຍມັນເຮັດໃຫ້ມື່ນໃຫ້ລົດຂຶ້ນຍາກ. ແຕ່ວ່າຕອນນີ້ນະ ດິນແຫ້ງສະບາຍ ບ່ອນຈຸດດິນແຂງ. ອັນນີ້ດິນອ່ອນດິນຊາຍ ຖ້າວ່າຝົນຕົກນະມັນຈະລົງ ຈະແໜ້ນ ໜຽວແໜ້ນຄັກ ເວລາເຮົາເລັ່ງຂຶ້ນລົດສະບາຍ. ນີ້ເລີຍ ຖ້າວ່າຕອນເຊົ້າເຮົາຈະເຫັນຄົນໄປຊົນລະວົນນະ. ຕອນນີ້ກໍໜ້າຈະຂຶ້ນຮອດໝູ່ບ້ານເດ້ ເປັນຈຸດສັນຍານອິນເຕີເນັດ. ໂອ້ ຜູ້ບ່າວ ເຕັມໄປດ້ວຍຜູ້ບ່າວເລີຍ. ແລ້ວເຂົາເຈົ້າມາຫຼິ້ນໂທລະສັບ ບາງຄົນກໍໜ້າຈະຫຼິ້ນເກມອີ່ຫຍັງ ເບິ່ງຕິກຕັອກ ຕິກຕັອກອີ່ຫຍັງ ສັນຍານແຮງຢູ່ຈຸດນີ້. ຂອງພຸ້ນກໍໜ້າຈະແມ່ນເບິດ ເຂດເຮືອນເຂົາເຈົ້ານີ້ໜ້າຈະມີສັນຍານເດ້. ທຸກຄົນເອີຍ ນີ້ ຕອນນີ້ກໍຢູ່ທີ່ໝູ່ບ້ານແລ້ວ ກໍກຳລັງຍ່າງເລາະຍ່າງທ່ຽວ ຍ່າງເລາະຍ່າງທ່ຽວຕາມໝູ່ບ້ານເລີຍ. ເອົາ ທໍ່ຟຣີ 100 ນີ້ເປັນກຸ່ມຢູ່ ເຂົາເຈົ້ານັ່ງຫຼິ້ນໂທລະສັບນີ້ແຫຼະຊ່ວງນີ້. ເປັນທໍ່ລະບາຍນ້ຳມາແຕ່ຫ້ອງນ້ຳຫ້ອງຫຍັງ. ທຸກຄົນເອີຍ ນີ້ແຫຼະນະ ບ່າວເຄກະກັບມາແຕ່ງານຜູກແຂນແລ້ວ ໄປເລາະໄປທ່ຽວຢູ່ໃນໝູ່ບ້ານໃຫ້ທຸກຄົນໄດ້ເບິ່ງນະ. ນີ້ເລີຍ ຊ່ວງນີ້ລະດູນີ້ຝົນບໍ່ໄດ້ຕົກທຸກຄົນເອີຍນະ.